ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກະເບິ່ງການສະແດງສິລະປະຂອງເມືອງອຸທຸມພອນ ຫຼືວ່າເຊໂນເນາະ. ໃນປັດຈຸບັນນີ້ ການສະແດງນີ້ກະສວຍສົດງົດງາມ ເປັນເອກະລັກຂອງເມືອງເຊໂນ. ອັນນີ້ຄືການສະແດງດຳນາໂນນ ທີ່ມີຄວາມສາມັກຄີ ພ້ອມພຽງກັນ ດັ່ງທີ່ເຮົາແນມເຫັນໃນຂະນະນີ້ ກະສວຍສົດງົດງາມ ເປັນເອກະລັກຂອງຫຼາຍຊົນເຜົ່າຂອງລາວເຮົາ ທີ່ສາມັກຄີກັນອອກແຂ່ງຂັນ ຫຼືວ່າການເຮັດໄຮ່ເຮັດນາ ນີ້ແຫຼະ ບົ່ງບອກເຖິງເອກະລັກຂອງແຕ່ລະເມືອງ. ອັນນີ້ກໍເປັນກ້ອນກຳລັງທີ່ສາມັກຄີກັນ ກໍເລີຍຖ່າຍທອດໃຫ້ທ່ານຜູ້ຊົມໄດ້ເຫັນໄດ້ຊົມໃນຂະນະນີ້ ກໍເປັນເອກະລັກອັນໜຶ່ງທີ່ສວຍສົດງົດງາມ ທ່ານຜູ້ຊົມ. ໃຫ້ທ່ານຜູ້ຊົມເບິ່ງເນາະ ຕິດຕາມໄປພ້ອມໆກັນ. ອັນນີ້ກໍຄືຄວາມສວຍສົດງົດງາມທີ່ສະແດງອອກເຖິງສິລະປະຟ້ອນ ຟ້ອນລຳນີ້ຂອງຊາວເມືອງອຸທຸມພອນ. ບັນຍາກາດພື້ນໆ ດັ່ງທີ່ເຫັນໃນຂະນະນີ້. ທຸກໆປີເພິ່ນກໍຈະໄດ້ມາຮ່ວມກິດຈະກຳເນາະ ຂອງແຕ່ລະເມືອງ ເປັນປະເພນີອັນໜຶ່ງທີ່ສືບທອດກັນມາຕັ້ງແຕ່ອະດີດຈົນເຖິງປັດຈຸບັນ. ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເດີ ທ່ານຜູ້ຊົມເດີ. ຈະມີຫຼາຍເມືອງທີ່ມາຮ່ວມກັນສະແດງສິລະປະ ສິລະປະຂັບລຳ ຫຼືວ່າດົນຕີ ຫຼືວ່າປະເພນີຕ່າງໆທີ່ສະແດງອອກຂອງແຕ່ລະເມືອງ ໃຫ້ຊາວສະຫວັນໄດ້ຮັບຊົມ ແລະ ຊາວຕ່າງຊາດທີ່ໄດ້ມາທ່ຽວປະເພນີເທດສະການໃນຄັ້ງນີ້ເນາະ ກໍຕິດຕາມຮັບຊົມໄດ້ທ່ານຜູ້ຊົມ. ຖ້າວ່າມີໂອກາດມີເວລາໃນປີໜ້າ ກໍໃຫ້ທ່ານຜູ້ຊົມພາລູກພາຫຼານ ພາຍາດຕິພີ່ນ້ອງມາທ່ຽວຊົມໃນງານບຸນປະເພນີໃນຄັ້ງນີ້ ໃຫ້ໄດ້ເຫັນໄດ້ຊົມນຳກັນ. ນະຄະ ກ້ອນກຳລັງຈາກເມືອງອຸທຸມພອນ ກໍຖືວ່າເປັນອີກໜຶ່ງເມືອງທີ່ມີຄວາມສຳຄັນຫຼາຍເນາະ ເພາະວ່າເປັນເມືອງທີ່ມີປະຕູທາງອອກທັງສີ່ທິດ ຫົວຂວາ. ຕິດຕາມມາດ້ວຍຂະບວນກ້ອນກຳລັງສະແດງຂອງເມືອງວິລະບູລີ ນາງສາວຈັບປ້າຍເມືອງ ອຸປະຖຳໂດຍທະນາຄານພົງສະຫວັນ, ນາງສາວຖືປ້າຍຄຳຂວັນ ອຸປະຖຳໂດຍທະນາຄານການຄ້າຕ່າງປະເທດ, ຂະບວນແຫ່ຈຳລອງພະທາດນາງລາວ, ພະເຈົ້າອົງແສນແທ່ງຄຳ ປະດັບປະດາດ້ວຍຜະລິດຕະພັນທີ່ເປັນເອກະລັກຂອງເມືອງວິລະບູລີ, ຂະບວນແຫ່ປະກອບສຽງລຳຜູ້ໄທ, ປະຫວັດຄວາມເປັນມາ ວິລະບູລີ ແດນວິລະຊົນ, ຜູ້ຄົນອາດຫານ, ເມືອງພື້ນຖານການປະຕິວັດ, ທິວທັດງາມຕາ, ພູຜາຊັບຊ້ອນ, ບໍ່ຊັບພະຍາກອນລ້ຳຄ່າ, ວັດທະນະທຳງາມສະຫງ່າ. ຕິດຕາມມາດ້ວຍຂະບວນແຫ່ຂອງເມືອງວິລະບູລີ. ອັນນີ້ຄືເປັນເອກະລັກອັນໜຶ່ງຫຼາຍເຜົ່າຊົນເນາະ ຂອງເມືອງວິລະບູລີ. ອັນນີ້ກໍສວຍສົດງົດງາມອີກແບບໜຶ່ງ ແລ້ວກໍສະແດງເຖິງວິຖີຊີວິດຂອງຊາວວິລະບູລີ ທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ບໍ່ວ່າບໍ່ແຮ່ເນາະ ແລ້ວກະພູຜາປ່າດົງທີ່ສວຍສົດງົດງາມ ທີ່ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ນີ້ແຫຼະຄືຄວາມເປັນເອກະລັກຂອງເມືອງວິລະບູລີ ແຂວງສະຫວັນນະເຂດ ທີ່ໃຫ້ທ່ານຜູ້ຊົມເປັນລູກເປັນຫຼານເນາະ ເປັນຊາວສະຫວັນນະເຂດ ຈະໄດ້ຮັບຊົມຄວາມສວຍສົດງົດງາມ ກວ່າຄວາມເປັນເອກະລັກຂອງເມືອງວິລະບູລີ ທີ່ອຸດົມສົມບູນໄປດ້ວຍເຂົ້າປ່າອາຫານໃດ ແລ້ວກໍຕົ້ນກຳເນີດຂອງເຜົ່າຊົນຫຼາຍໆເຜົ່າຊົນທີ່ດຳລົງຊີວິດ ແລ້ວກໍຄວາມເປັນມາທີ່ອາໄສຢູ່ຮ່ວມກັນຫຼາຍໆເຜົ່າຊົນໃນເມືອງວິລະບູລີແຫ່ງນີ້ເນາະ ທີ່ໃຫ້ທ່ານຜູ້ຊົມໄດ້ຮັບຊົມ ແລ້ວກະສ່ອງແສງເຖິງວິຖີຊີວິດຂອງແຕ່ລະທ້ອງຖິ່ນໄດ້ດີ ຕົ້ນກຳເນີດຫຼາຍໆຢ່າງຂອງເຜົ່າລາວ ຫຼືວ່າເຜົ່າບຣູເຂດນີ້ເນາະ ທີ່ຫຼາຍໆຄົນຈະໄດ້ເຫັນ ຄວາມເປັນເອກະລັກຂອງເຜົ່າລາວ ຂອງເຜົ່າບຣູໃນເຂດນີ້ຫຼາຍຂຶ້ນທ່ານຜູ້ຊົມ. ອັນນີ້ແຫຼະຄືຄວາມສວຍສົດງົດງາມຂອງວັດທະນະທຳທ້ອງຖິ່ນ ທີ່ທ່ານຜູ້ຊົມເປັນລູກເປັນຫຼານຈະໄດ້ເບິ່ງ ຈະໄດ້ເຫັນ ສິ່ງທີ່ບໍ່ເຄີຍເຫັນກໍຈະໄດ້ເຫັນ ຂອງປູ່ຍ່າຕາຍາຍທີ່ເພິ່ນປະເອົາໄວ້ ແລ້ວກໍສ່ອງແສງໃຫ້ລູກໃຫ້ຫຼານຂອງປະເທດລາວ ບໍ່ວ່າແຂວງໃດເມືອງໃດກໍຈະໄດ້ເຫັນຄວາມເປັນເອກະລັກຂອງແຕ່ລະທ້ອງຖິ່ນ. ອັນນີ້ກໍບົ່ງບອກເຖິງຄວາມຈະເລີນມັ່ງມີຂອງປູ່ຍ່າຕາຍາຍທີ່ໄດ້ຖ່າຍທອດມາເຖິງລູກເຖິງຫຼານ ທີ່ໄດ້ປົກປັກຮັກສາຄວາມອຸດົມສົມບູນດ້ວຍເອກະລັກ ແລະກະສິລະປະຂອງແຕ່ລະທ້ອງຖິ່ນ ໃຫ້ລູກໃຫ້ຫຼານໄດ້ເບິ່ງ ໄດ້ສຶກສາຮ່ຳຮຽນຄວາມຈົບຄວາມງາມ ທີ່ປູ່ຍ່າຕາຍາຍໄດ້ສືບທອດມາເຖິງປັດຈຸບັນ. ອັນນີ້ກໍຫາຊົມໄດ້ຍາກເດ້ ຖ້າວ່າເປັນລູກເປັນຫຼານບໍ່ໄດ້ປົກປັກຮັກສາຮີດຄອງປະເພນີອັນດີງາມນີ້ໄວ້ ມັນກໍຈະສາບສູນເນາະ. ເຮົາເປັນລູກເປັນຫຼານໄດ້ສືບທອດ ກໍຈະໄດ້ເອົາສິ່ງຈົບໆງາມໆນີ້ຖ່າຍທອດໃຫ້ແຂກຕ່າງດ້າວ ທ້າວຕ່າງເມືອງໄດ້ເຫັນຄວາມສວຍສົດງົດງາມ ຄວາມເປັນເອກະລັກຂອງແຕ່ລະທ້ອງຖິ່ນນີ້ ທີ່ຈະໄດ້ໃຫ້ຕ່າງປະເທດເພິ່ນໄດ້ຕິດຕາມຮັບຊົມ ບໍ່ວ່າປະເທດໃກ້ເຮືອນຄຽງ ຫຼືວ່າມາແຕ່ໄກເນາະ ກໍຈະໄດ້ມາສຳຜັດຮີດຄອງປະເພນີອັນຈົບອັນງາມຂອງຊາວລາວ ຫຼືວ່າຂອງຊົນເຜົ່າແຕ່ລະຊົນເຜົ່າທີ່ເປັນເອກະລັກ ແລ້ວກໍຖ່າຍທອດອອກມາໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ອັນນີ້ກໍເປັນເລື່ອງດີທີ່ຈະເຮັດໃຫ້ໜ້າຕື່ນຕາຕື່ນໃຈທ່ານຜູ້ຊົມ. ຄວາມເອກະລັກນີ້ກໍສະຫງ່າງາມຂອງແຕ່ລະເມືອງ ທີ່ບົ່ງບອກເຖິງວ່າ ໂອ້ຍ ແຕ່ລະເມືອງມີຄວາມເປັນເອກະລັກຂອງແຕ່ລະເຜົ່າຊົນ ທີ່ຖ່າຍທອດອອກມາໃຫ້ລູກຫຼານ. ອັນນີ້ກໍມີຫຼາຍພາກສ່ວນທີ່ມາຕິດຕາມຮັບຊົມສິລະປະການສະແດງໃນຄ່ຳຄືນນີ້ ກໍມີຫຼາຍ ແຕ່ເພິ່ນກໍຈະໄດ້ເກັບພາບເນາະ ເອົາໄວ້ເປັນທີ່ ເປັນພາບຄວາມຊົງຈຳໃນການສະແດງສິລະປະໃນຄັ້ງນີ້. ນີ້ແຫຼະເພິ່ນວ່າ ໃນຍຸກປັດຈຸບັນນີ້ ຈະມີຫຼາຍຢ່າງທີ່ເຜີຍແຜ່ສິ່ງທີ່ຈົບໆງາມໆອອກສູ່ສາຍຕາຊາວໂລກ. ນີ້ກໍໜ້າຊື່ນຊົມ ໜ້າຍິນດີ ທີ່ເຮົາໄດ້ເຜີຍແຜ່ໃຫ້ຊາວໂລກໄດ້ເຫັນຄວາມສວຍສົດງົດງາມຂອງແຕ່ລະທ້ອງຖິ່ນນີ້ ໃຫ້ສົມຄວາມເປັນເອກະລັກຂອງແຕ່ລະທ້ອງຖິ່ນ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນທົ່ວໂລກ. ເຮົາກໍເປັນລູກເປັນຫຼານກໍຊ່ອຍກັນເຜີຍແຜ່ຄວາມເປັນເອກະລັກຂອງແຕ່ລະທ້ອງຖິ່ນ ໃຫ້ສວຍສົດງົດງາມ ແລ້ວກໍສືບຕໍ່ໄປເປັນຂອງປະເທດ ເປັນຂອງຊາວໂລກ ທ່ານຜູ້ຊົມ ທີ່ໄດ້ຮ່ວມງານປະເພນີເນາະ ແຕ່ລະປີກໍຈະໄດ້ພາກັນມາເບິ່ງມາຊົມໃນການສິລະປະການສະແດງຂອງແຕ່ລະທ້ອງຖິ່ນ ທີ່ເປັນເອກະລັກຂອງໃຜຂອງລາວຫັ້ນນະທ່ານຜູ້ຊົມ. ນີ້ແຫຼະເພິ່ນວ່າເຮົາເປັນລູກເປັນຫຼານ ມີປະເພນີຮີດຄອງທີ່ສວຍສົດງົດງາມ ທີ່ສືບທອດກັນມາ ຊາວໂລກກໍຢາກມາເບິ່ງ ເພາະວ່າປະເທດລາວເຮົາກໍເປັນປະເທດໜຶ່ງທີ່ອຸດົມສົມບູນໄປດ້ວຍສິລະປະ ການສະແດງຕ່າງໆ ທີ່ເປັນເອກະລັກຫຼາຍພັນປີທ່ານຜູ້ຊົມ ທີ່ສືບທອດຕໍ່ໆກັນມາ ຕັ້ງແຕ່ປູ່ຍ່າຕາຍາຍຈົນເຖິງລຸ້ນລູກລຸ້ນຫຼານ ແລະກໍບົ່ງບອກເຖິງປະເພນີແຕ່ລະທ້ອງຖິ່ນ ທີ່ຕ່າງປະເທດເພິ່ນໄດ້ມາເຫັນ ແລ້ວກໍຕື່ນຕາຕື່ນໃຈ ເພາະວ່າເອກະລັກຂອງປະເທດລາວເນາະ ກໍສະຫງ່າງາມອີກແບບ ທີ່ເພິ່ນໄດ້ມາເຫັນ ເພິ່ນກໍໄດ້ຕື່ນຕາຕື່ນໃຈ ເພາະວ່າຊາວລາວເຮົານີ້ເປັນຄົນທີ່ມີນ້ຳໃຈ ຍິ້ມແຍ້ມແຈ່ມໃສ ໄປໃສມາໃສຈະຍິນດີຕ້ອນຮັບແຂກຕ່າງດ້າວ ທ້າວຕ່າງເມືອງ ມີປະຕິສຳພັນ ຫຼືວ່າມີ ມະນຸດສຳພັນທີ່ດີຂອງຊາວລາວເຮົາ ເພາະວ່າເຖິງຈະສື່ສານບໍ່ໄດ້ ແຕ່ກະຍິ້ມແຍ້ມແຈ່ມໃສ ຕ້ອນຮັບດ້ວຍໄມຕີຈິດ ເພິ່ນວ່າ. ນີ້ແຫຼະ ເປັນເອກະລັກຂອງເຜົ່າລາວ ຫຼືວ່າຂອງປະຊາຊົນລາວບັນດາເຜົ່າ ທີ່ຕ້ອນຮັບແຂກຕ່າງດ້າວ ທ້າວຕ່າງເມືອງ ທ່ານຜູ້ຊົມ. ນີ້ກະສວຍສົດງົດງາມນີ້. ອັນນີ້ກະເປັນການສະແດງສິລະປະທີ່ສະຫງ່າງາມອີກແບບໜຶ່ງ ທ່ານຜູ້ຊົມ ທີ່ເຮົາໄດ້ຕິດຕາມຮັບຊົມໃນຂະນະນີ້. ແຕ່ລະປີເພິ່ນກໍຈະໄດ້ຈັດແບບນີ້ໄດ໋ ພາລູກພາຫຼານມາ ມີໂອກາດມີເວລາ ພາຍາດຕິພີ່ນ້ອງມາທ່ຽວມາຊົມໃຫ້ໄດ້ ໃຫ້ລູກຫຼານໄດ້ຮັບຊົມຄວາມສວຍສົດງົດງາມ ຄວາມຮຸ່ງເຮືອງສີວິໄລດ້ານສິລະປະຂອງປະເທດລາວເຮົາ ຫຼືວ່າຂອງຊົນເຜົ່າລາວເຮົາ. ທຸກພາກສ່ວນກໍຈະໄດ້ມີປະກອບສ່ວນ ໄດ້ມາຮັບຊົມ ມາຈັບຈ່າຍຊື້ເຂົ້າຂອງຂອງແຕ່ລະທ້ອງຖິ່ນ. ນີ້ແຫຼະເພິ່ນວ່າເປັນໂອກາດດີທີ່ເຮົາຈະໄດ້ມາທ່ຽວມາຊົມ ຜ່ອນຄາຍກໍວ່າໄດ້ ຈາກວຽກຈາກງານ ເຮົາກໍຈະໄດ້ມາຮັບຊົມສິ່ງທີ່ສວຍສົດງົດງາມໃນຄັ້ງນີ້ເນາະ ທ່ານຜູ້ຊົມເນາະ. ໃຫ້ທ່ານຜູ້ຊົມໄດ້ເບິ່ງເດີ. ອັນນີ້ຄືສິລະປະຂອງເມືອງວິລະບູລີ ທີ່ສະແດງເຖິງຄວາມເປັນເອກະລັກອັນດີງາມຂອງເຜົ່າລາວ ແລະ ບັນດາເຜົ່າທີ່ສວຍສົດງົດງາມ. ກໍຂໍຂອບໃຈທີ່ຕິດຕາມຮັບຊົມຫຼາຍພາກສ່ວນ. ອັນນີ້ກໍເປັນຂະບວນການສະແດງສິລະປະຂອງຊາວເມືອງວິລະບູລີ ກໍຈົບລົງດ້ວຍດີ ທ່ານຜູ້ຊົມ.ໃນຂະນະນີ້ຄືສະແດງເຖິງເນາະ ຄວາມສາມັກຄີຂອງແຕ່ລະເຜົ່າຊົນ ທ່ານຜູ້ຊົມ ເພາະວ່າເປັນກ້ອນກຳລັງອັນມະຫາສານ, ຄວາມສາມັກຄີກໍ່ໃຫ້ເກີດຄວາມຈະເລີນສີວິໄລໃນສັງຄົມຂອງປະເທດຊາດບ້ານເມືອງ. ນີ້ແຫຼະເພິ່ນວ່າກ້ອນກຳລັງອັນໜຶ່ງທີ່ສະແດງເຖິງເປັນຂອງປະຊາຊົນ ທ່ານຜູ້ຊົມ. ປະຊາຊົນມີຄວາມສາມັກຄີ, ດັ່ງສຸພາສິດທີ່ວ່າ ເພິ່ນວ່າ ໄມ້ລຳດຽວ ຫ້ອມຮົ້ວບໍ່ໄຂວ່, ໃຜບໍ່ພ້ອມ ແປງບ້ານບໍ່ເຮືອງ. ແຕ່ອັນນີ້ມັນສະແດງເຖິງຄວາມສາມັກຄີຂອງປະຊາຊົນຢູ່ໃນທ້ອງຖິ່ນ, ມີຄວາມສາມັກຄີ ຊ່ອຍກັນປົກປັກຮັກສາ, ຊ່ອຍກັນອອກກຳລັງແຮງກຳລັງກາຍ, ສູ້ຊົນໃນວຽກງານ, ປະກອບສ່ວນໃນສັງຄົມ ແລະ ໃນຄອບໃນຄົວ, ກໍເລີຍເຮັດໃຫ້ເກີດກ້ອນກຳລັງອັນມະຫາສານ, ເຮັດໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ອັນນີ້ກໍເປັນສິລະປະທີ່ສະແດງເຖິງຄວາມສາມັກຄີໃນແຕ່ລະທ້ອງຖິ່ນ, ຊ່ອຍກັນປົກປັກຮັກສາສັງຄົມ ແລະ ປົກປັກຮັກສາວັດທະນະທຳໃຫ້ຈະເລີນຮຸ່ງເຮືອງສີວິໄລຍິ່ງໆຂຶ້ນ. ກໍເປັນກ້ອນກຳລັງອັນໜຶ່ງທີ່ໜ້າຕື່ນຕາຕື່ນໃຈ ທ່ານຜູ້ຊົມ. ເພາະວ່າມີຄວາມສາມັກຄີ ມັນຈັ່ງເກີດງານຫຼາຍພາກສ່ວນໃຫ້ຄວາມຈະເລີນສີວິໄລ ທ່ານຜູ້ຊົມ. ອັນນີ້ກໍສົ່ງແສງເຖິງຊາວສະຫວັນນະເຂດ ມີຄວາມສາມັກຄີກັນເປັນຢ່າງດີ, ເຮັດໃຫ້ງານນີ້ປະສົບຜົນສຳເລັດຕາມຄວາມມຸ່ງມາດປາດຖະໜາທຸກປະການ. ນີ້ແຫຼະເພິ່ນວ່າ ກ້ອນກຳລັງອັນໜຶ່ງທີ່ສະແດງເຖິງຄວາມສາມັກຄີ ເຮັດໃຫ້ເຮົາຜູ້ຮັບຊົມກໍຈະໄດ້ຮູ້ວ່າຄວາມສາມັກຄີນີ້ເປັນບໍ່ເກີດທີ່ເຮັດໃຫ້ສັງຄົມນີ້ມີຄວາມສະຫງົບສຸກ ຄວາມປອດໄພ ແກ່ສັງຄົມ ແກ່ຄອບແກ່ຄົວເດ້ທ່ານຜູ້ຊົມ. ນີ້ແຫຼະເພິ່ນວ່າບົ່ງບອກເຖິງວ່າຈິດໃຈຄວາມສາມັກຄີນີ້ໜັກແໜ້ນ ເພິ່ນວ່າປຽບເໝືອນເຂົ້າໜຽວໜຶ້ງໃໝ່ ນີ້ແຫຼະ ເຮັດໃຫ້ເຮົານີ້ມີຄວາມຕື່ນຕາຕື່ນໃຈ ແລະກໍປະກອບສ່ວນໃນວຽກງານຂອງສັງຄົມ ຂອງບ້ານຂອງເມືອງ ຕະຫຼອດຮອດເຖິງຄອບຄົວ. ຖ້າວ່າມີຄວາມສາມັກຄີແລ້ວ ຍ່ອມຈະເລີນຮຸ່ງເຮືອງສີວິໄລໃນສະຖານທີ່ນັ້ນໆ ທ່ານຜູ້ຊົມ. ນີ້ກໍ ໂອ້ ໜ້າຕື່ນຕາຕື່ນໃຈຫຼາຍ ທີ່ໄດ້ເກັບພາບນີ້ມາໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ. ການສະແດງສິລະປະຂອງຊາວສະຫວັນນະເຂດ ແລະ ແຕ່ລະທ້ອງຖິ່ນທີ່ທ່ານຜູ້ຊົມໄດ້ຮັບຊົມໃນຂະນະນີ້ ກໍຂໍຂອບອົກຂອບໃຈທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບ. ຂໍຂອບໃຈ.